ແມ້ແຕ່ພະສຳມາສຳພຸດທະເຈົ້າ ກໍຍັງຕ້ອງຮັບຜົນຂອງຄວາມຊົ່ວທີ່ພະອົງເຄີຍເຮັດໄວ້ໃນອະດີດ, ກໍຍັງຖືກຄົນດ່າຄົນວ່າ ຍ້ອນກຳຊົ່ວເກົ່າເພິ່ນເຄີຍເຮັດເອົາໄວ້. ຍັງຖືກຄົນທຸບຄົນຕີ ກໍຄືພະເທວະທັດກິ້ງຫີນໄປທັບເພິ່ນ ເພາະເພິ່ນເຄີຍເຮັດຄວາມຊົ່ວໄວ້. ອອກຕົນຍາດໂຍມລ້ຽງສັດ ລ້ຽງແລ້ວພີ່ນ້ອງມາຢາມ ແລ້ວຂ້າເປັດໄກ່ ຫຼື ງົວ ແບ້ ຈັດງານລ້ຽງ ຫຼື ກິນເຂົ້າຊຸມກັນ ເປັນບາບບໍ່? ວິທີທີ່ບໍ່ໃຫ້ບາບ ຈະບໍ່ຂ້າບໍ່ ຫຼື ຖ້າຜ່ານມາໄດ້ຂ້າໄປແລ້ວ ຈະມີວິທີແກ້ໃຫ້ຫາຍບາບແນວໃດ? ຕອບວ່າ ເຮົາລ້ຽງໝູເຫັດເປັດໄກ່ຈັ່ງໃດກໍຕາມເນາະ, ຫາກວ່ານຳມາຂ້າ ຈະຂ້າເພື່ອປະໂຫຍດຫຍັງກໍຕາມ, ຂ້າເພື່ອລ້ຽງຄອບລ້ຽງຄົວກໍຕາມ, ຂ້າເພື່ອລ້ຽງພີ່ລ້ຽງນ້ອງກໍຕາມ, ຕ້ອນຮັບແຂກກໍຕາມ, ຊຸມແຊວກັນກໍຕາມ, ກໍເປັນບາບຂໍ້ປານາຕິບາດທັງໝົດ. ໂທດຂອງມັນເປັນແນວໃດລະ? ພະພຸດທະເຈົ້າບອກວ່າ ປານາຕິບາດທີ່ບຸກຄົນຈະເລີນເຮັດໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດຂອງປານາຕິບາດ ຍ່ອມເຮັດບຸກຄົນຜູ້ເກີດເປັນມະນຸດແລ້ວໃຫ້ເປັນຜູ້ມີອາຍຸສັ້ນ. ອັນນີ້ເປັນໂທດຂອງມັນ. ທີນີ້ຫາກພວກເຮົາເຄີຍຂ້າໄປແລ້ວ ມັນຈະມີວິທີແກ້ບໍ່ ບໍ່ໃຫ້ບາບນັ້ນສົ່ງຜົນ? ກໍຕອບວ່າ ບໍ່ມີການແກ້ໄຂບາບໄດ້ໂດຍປະການທັງປວງ. ບໍ່ມີການລ້າງບາບ, ບໍ່ມີການແກ້ໄຂບາບ, ເພາະບາບເຮັດໄປຕັ້ງແຕ່ກ່ອນໜ້ານັ້ນແລ້ວ, ສຳເລັດໄປແລ້ວ, ຕ້ອງສົ່ງຜົນແນ່ນອນ. ຄິດດີເປັນບຸນ, ຄິດບໍ່ດີເປັນບາບ. ເວົ້າດີເປັນບຸນ, ເວົ້າບໍ່ດີເປັນບາບ. ເຮັດດີເປັນບຸນ, ເຮັດບໍ່ດີເປັນບາບ. ເຮັດໄປແລ້ວ ບຸນບາບສຳເລັດແລ້ວ. ເມື່ອບຸນບາບສຳເລັດແລ້ວ ມັນກໍລໍໂອກາດແຕ່ສົ່ງຜົນເທົ່ານັ້ນ, ບໍ່ສາມາດຕາມໄປແກ້ມັນໄດ້. ທີນີ້ພວກເຮົາຂ້າສັດໄປ ບໍ່ຮູ້ແລ້ວວ່າກີ່ຮ້ອຍໂຕ ກີ່ພັນໂຕ ຈະເປັນສັດໃຫຍ່ສັດນ້ອຍກໍຕາມ, ແຕ່ໂທດຂອງມັນ ຫາກມັນໄດ້ໂອກາດ ມັນຈະນຳເຮົາໄປນະລົກນະ. ຫາກມັນບໍ່ທັນໄດ້ໂອກາດນຳໄປນະລົກ ມັນຈະມາສົ່ງຜົນໃຫ້ເຮົາເກີດເປັນມະນຸດແລ້ວອາຍຸສັ້ນ. ເຮັດຈັ່ງໃດດີລະອາຈານ ເມື່ອບໍ່ຢາກຮັບຜົນຂອງມັນ? ບໍ່ໄດ້, ແມ້ແຕ່ພະສຳມາສຳພຸດທະເຈົ້າ ກໍຍັງຕ້ອງຮັບຜົນຂອງຄວາມຊົ່ວທີ່ພະອົງເຄີຍເຮັດໄວ້ໃນອະດີດ. ມາໃນພົບຊາດປັດຈຸບັນນີ້ ພະສຳມາສຳພຸດທະເຈົ້າກໍຍັງຖືກຄົນດ່າຄົນວ່າ ຍ້ອນກຳຊົ່ວເກົ່າເພິ່ນເຄີຍເຮັດເອົາໄວ້. ຍັງຖືກຄົນທຸບຄົນຕີ ກໍຄືພະເທວະທັດກິ້ງຫີນໄປທັບເພິ່ນ ເພາະເພິ່ນເຄີຍເຮັດຄວາມຊົ່ວໄວ້. ຖືກຄົນອື່ນປອງຮ້າຍ ຈະຂ້າຈະແກງນະ, ຖືກສໍ້ສຽດ